ແມ່ນ້ຳກະດິງ ເປັນທັດສະນີຍະພາບທີ່ສວຍງາມໃຫ້ພວກເຮົາໄດ້ພົບເຫັນໃນລະຫວ່າງກາງທາງ. ກ່ອນທີ່ຈະໄຫຼຕົກລົງໃສ່ແມ່ນ້ຳຂອງ ເພິ່ນເອີ້ນກັນວ່າປາກກະດິງ. ຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ ເພາະວ່າເຮົາກໍບໍ່ສາມາດທີ່ຈະສຳພາດໄດ້ໝົດທຸກຄົນ ໄດ້ແຕ່ບາງພາກສ່ວນເທົ່ານັ້ນ. ກໍເສຍດາຍເຫຼືອເກີນທີ່ວ່າໄດ້ຕິດຕາມຄະນະມາ ກໍພະຍາຍາມຈະສຳພາດຕະຫຼອດ ແຕ່ວ່າເວລາເຮົາກໍບີບຮັດ ຈຶ່ງໄດ້ແຕ່ເທົ່ານີ້. ຖ້າວ່າຜິດພາດອັນໃດກໍຂໍອະໄພມາ ນະ ທີ່ນີ້ ແລ້ວກໍຈະເຮັດແຜ່ນໃຫ້ ຖ້າວ່າໃຜສົນໃຈກໍ ມັນຈະມີແຜ່ນ DVD 450 ປີ ລາຄາ 25,000 ກີບ ທີ່ມື້ສະເຫຼີມສະຫຼອງ. ແລ້ວແຜ່ນ DVD ເຮົາ ປະມວນພາບຕ່າງໆນີ້ ແມ່ນຍັງບໍ່ສາມາດປະເມີນລາຄາໄດ້ ເພາະວ່າເຮົາຍັງບໍ່ຮູ້ວ່າຈະຕັດຕໍ່ເປັນຄວາມຍາວເທົ່າໃດເນາະ ເຈົ້າ. ແລ້ວກໍຈະໄປລົມກັບຫົວໜ້າອີກວ່າຈະເຮັດໄດ້ຈັກແຜ່ນ ຫຼືວ່າຖ້າເພິ່ນສົນໃຈກໍມາລົງທະບຽນນຳນ້ອງໄດ້ ແລ້ວກໍເອົາໄປເອົາເລີຍ. ເຂົ້າໃຈ. ສະບາຍດີນ້ອງຈັນສະໝອນ ວົງສົດ. ເຈົ້າ ສະບາຍດີອ້າຍໄຊຊະນະ. ໃນຖານະທີ່ວ່ານ້ອງເປັນນັກຂ່າວໂທລະພາບແຫ່ງຊາດລາວ ເຈົ້າ ເນາະ ແລ້ວກໍໄດ້ຕິດຕາມພວກເຮົາຊາວລາວທີ່ເດີນທາງມາຈາກປະເທດ ໄປທ່ອງທ່ຽວນຳກັນເປັນເວລາ 3 ມື້ ແລ້ວກໍໄດ້ສຳຜັດທາງດ້ານຄວາມປາກເວົ້າ ທາງດ້ານຄວາມນຶກຄິດ ທາງດ້ານຈິດໃຈ ໄດ້ໂອ້ລົມກັນ ແລ້ວກໍມີການສຳພາດ ເຈົ້າ ເຊິ່ງກັນແລະກັນເນາະ ເຈົ້າ ແລ້ວທັງໝົດ 3 ວັນທີ່ນ້ອງຜ່ານຊີວິດມາຮ່ວມຊີວິດກັບພວກເຮົານີ້ ມີຄວາມຮູ້ສຶກຄືແນວໃດ? ເຈົ້າ ໃນຄວາມຮູ້ສຶກເລິກໆຂອງນ້ອງແລ້ວ ຮູ້ສຶກວ່າດີໃຈ ປຶ້ມໃຈລະ ທັງໆທີ່ເຮົາກໍມີວຽກໜຶ່ງແລ້ວ ແຕ່ວ່າຫົວໜ້າມອບໝາຍໃຫ້ວ່າວຽກງານນີ້ເປັນວຽກງານທີ່ສຳຄັນ ໃນການທີ່ຈະໂຄສະນາຂົນຂວາຍຕ່າງໆ ໃຫ້ຊາວລາວຢູ່ຕ່າງປະເທດໄດ້ຮັບຮູ້ເຖິງແນວທາງນະໂຍບາຍຂອງພັກ ແລະ ລັດຖະບານຂອງເຮົາ ທີ່ມີຄວາມເປີດກວ້າງ ໃຫ້ຊາວລາວຢູ່ຕ່າງປະເທດໃຫ້ກັບຄືນມາຊ່ວຍສ້າງສາພັດທະນາປະເທດຊາດ ໂດຍທີ່ 3 ວັນທີ່ຜ່ານມາ ພວກເຮົາເຫັນແລ້ວວ່າ ຊາວລາວເຮົາຢູ່ຕ່າງປະເທດ ເວົ້າແລ້ວຍັງ ລາວກໍຍັງຂົນລຸກ ສຳພາດຍາມໃດຍັງຂົນລຸກຍາມນັ້ນ. ເຂົາເຈົ້າມີຄວາມເອກອ້າງ ມີຄວາມພາກພູມໃຈທີ່ເປັນລາວ. ອີກຄຳເວົ້າອີກຄຳໜຶ່ງກໍຄືວ່າ ລັດຖະບານລາວມີລູກສອງຄົນ ຄືຢູ່ຕ່າງປະເທດ ແລະ ຢູ່ໃນປະເທດ. ເຮັດແນວໃດໃຫ້ລູກສອງຄົນນີ້ມີຄວາມຮັກແພງກັນ ຮັກແພງກັນແນວໃດໃຫ້ມາສ້າງສາພັດທະນາປະເທດຊາດເຮົານີ້ຕື່ມ. ແລະ ພວກເຮົາກໍຫວັງຢ່າງຍິ່ງວ່າ ພວກທ່ານເວລາກັບໄປປະເທດ ຈະສາມາດຂົນຂວາຍເອົາຊາວໜຸ່ມລາວເຮົາ ຄົນລາວ ເຊື້ອລາວ ຊາດລາວເຮົາ ກັບຄືນມາສ້າງສາພັດທະນາປະເທດຊາດ. ແລ້ວການເຄື່ອນໄຫວ 3 ມື້ນີ້ ຮູ້ສຶກວ່າມີຄຸນຄ່າ ເຖິງວ່າຈະເປັນເວລາອັນສັ້ນໆ ພວກເຮົາເຮັດວຽກແຂ່ງກັບເວລາ. ໜ້າເສຍດາຍທີ່ວ່າພວກເຮົາບໍ່ສາມາດສຳພາດໄດ້ໝົດທຸກຄົນ, ຄວາມຮູ້ສຶກຂອງແຕ່ລະຄົນຈະມີຄວາມແຕກຕ່າງກັນຢູ່ແລ້ວ. ເສຍໃຈ. ອັນນັ້ນເປັນວຽກງານທາງດ້ານໜ້າທີ່ວຽກງານຂອງນ້ອງເນາະ. ເຈົ້າ. ແລ້ວບັດນີ້ເວົ້າເຖິງ ຢາກຈະຂໍຊາບເຖິງຄວາມຮູ້ສຶກສ່ວນຕົວບັດນີ້ ທີ່ວ່າໄດ້ໂອ້ໄດ້ລົມກັນ ກິນເຂົ້ານຳກັນ ອີ່ຫຍັງທຳນອງນີ້ ຄວາມຮູ້ສຶກສ່ວນຕົວໄດ້ຜູກ ມີຄວາມ ໄດ້ເປັນໝູ່ ໄດ້ໝູ່ເພື່ອນໃໝ່ໆ ຄືແນວໃດຫຼືບໍ່? ເຈົ້າ ໄດ້ໝູ່ເພື່ອນ ໄດ້ໝູ່ເພື່ອນໃໝ່ ໄດ້ມຸມມອງໃໝ່ໆ ທີ່ເຂົາເຈົ້າມີເລື່ອງເທັກໂນໂລຢີທີ່ໃໝ່ໆ ສຳລັບເຮົາ ທີ່ເຮົາບໍ່ຮູ້. ກໍຄືເປັນຈັ່ງໃດ ເຂົາເອີ້ນວ່າຄົນລາວເຮົານີ້ຢູ່ໃສກໍຍັງມີຄວາມເກັ່ງກ້າ ມີຄວາມສາມາດ ເຮັດໃຫ້ເຮົາເຫັນໄດ້ວ່າ ໂອ້ ຄົນລາວເຮົາ ເຮົາຢູ່ປະເທດລາວ ເຮົາກໍເຫັນເປັນພຽງມຸມນ້ອຍໆ ວົງແຄບໆ ແຕ່ວ່າເຮົາມາໄດ້ສຳຜັດ ມາໄດ້ສຳພາດຂອງແຕ່ລະຄົນແລ້ວ ຄົນລາວເຮົາກໍເກັ່ງປານນີ້ພຸ້ນຫວາ. ບາງຄົນເປັນຮອດອັນນ່າ ທີ່ປຶກສາ ໄປຢູ່ຕ່າງປະເທດອີກຕ່າງຫາກ ແຕ່ວ່າຍັງຖືສັນຊາດລາວ ບໍ່ຕັດສັນຊາດລາວ. ບາງຄົນທີ່ວ່າໃຫຍ່ຢູ່ພຸ້ນ ພໍ່ແມ່ກໍຍັງສອນພາສາລາວໃຫ້. ອັນນີ້ຮູ້ສຶກວ່າ ຄົນລາວເຮົາຕ້ອງໄດ້ຮັກສາວັດທະນະທຳ ຮີດຄອງປະເພນີ ການປາກເວົ້າ ເພື່ອຈະໃຫ້ລູກຫຼານເຂົ້າໃຈ ເວລາກັບມາລາວແລ້ວ ຖ້າວ່າຮູ້ຈັກພາສາກັນແລ້ວ ການທີ່ຈະມີຄວາມຜູກພັນກັນ ເຮົາວ່າມີ 100 ສ່ວນ 100 ຢູ່ແລ້ວໂຕນີ້ ແຖມມີເຊື້ອສາຍ ມີເລືອດເປັນລາວອີກ ການພັດທະນາຍິ່ງຈະໄວກວ່າເກົ່າ. ບັດນີ້ຢາກຈະຂໍຄຳຖາມສຸດທ້າຍເນາະ ດັ່ງທີ່ນ້ອງໄດ້ປະກາດໄປເມື່ອກີ້ນີ້ວ່າ ໃນໂອກາດທີ່ພວກເຮົາເດີນທາງຮ່ວມກັນໄປທ່ອງທ່ຽວໃນຫຼາຍສະຖານທີ່ຂອງປະເທດລາວ ແລ້ວກະນ້ອງເອງໃນຖານະທີ່ວ່າເປັນສື່ສານມວນຊົນເນາະ ແລ້ວກະໄດ້ຜະລິດແຜ່ນ DVD ອອກມາ ຊຶ່ງກໍເປັນລາຍການຂອງນ້ອງທີ່ອອກໃນໂທລະທັດເນາະ. ເຈົ້າ ແມ່ນລະ. ແລ້ວກໍເນື່ອງໃນໂອກາດນີ້ ນ້ອງມີຫຍັງຢາກຈະຝາກເວົ້າໄປເຖິງຊາວລາວບໍ່? ຖ້າຫາກວ່າມີຄວາມຕ້ອງການຢາກຈະໄດ້ແຜ່ນ DVD ນີ້ມາເບິ່ງ. ເຈົ້າ ອັນນ່າ ລາຍການຂອງນ້ອງຫັ້ນຈະອອກທຸກໆມື້ ຈະມີຫຼາກຫຼາຍສີສັນ ຈະແຕກຕ່າງຈາກລາຍການອື່ນ ເປັນລາຍການຄົ້ນຫາມາເລົ່າ ອອກທາງໂທລະພາບແຫ່ງຊາດລາວຊ່ອງ 1 ກໍແນ່ນອນແລ້ວວ່າຊ່ອງ 1 ເຮົາຍັງບໍ່ສາມາດຍິງຂຶ້ນດາວທຽມໄດ້ ມີແຕ່ຊ່ອງ 3. ດັ່ງນັ້ນ ຖ້າວ່າໃຜສົນໃຈທີ່ຢາກຈະໄດ້ແຜ່ນ DVD ຈາກນ້ອງເນາະ ຫຼືວ່າພວກນ້ອງຈະໄປທຳການຕັດຕໍ່ພາບຕ່າງໆ ອອກນຳລາຍການຄົ້ນຫາມາເລົ່າຫັ້ນ ແນ່ນອນແລ້ວວ່າອອກມື້ໜຶ່ງຍາມດຽວ ມັນຈະບໍ່ສາມາດໝົດໄດ້ ເພາະວ່າເຮົາສຳພາດຫຼາຍຄົນ ຕ້ອງໄດ້ອອກທະຍອຍທະຍອຍ. ບາງທ່ານທີ່ວ່າຢາກເຫັນຕົວເອງອອກໂທລະທັດ ໂທລະພາບບໍ ຊິເປັນຈັ່ງໃດ ກໍສາມາດຕິດຕໍ່ມາທາງນ້ອງ ເຈົ້າ. ເບີໂທລະສັບ ເບີໂທລະສັບ 02054902516 ເຈົ້າ. ຂໍຂອບໃຈຫຼາຍໆ ນ້ອງຈັນສະໝອນ ວົງສົດ. ເຈົ້າ ຂໍຂອບໃຈອ້າຍໄຊຊະນະ. ຢູ່ປະເທດຝຣັ່ງ ຢູ່ປະເທດຝຣັ່ງເນາະ. ແນ່ນອນແລ້ວ ປະເທດຝຣັ່ງເຮົາ ຄືອ້າຍໄດ້ເວົ້າແລ້ວ ຈະມີການໂຄສະນາຫຼາຍໆອັນ ຫຼາຍໆແນວ ເຈົ້າ ໃຫ້ປະຊາຊົນລາວເຮົາຢູ່ພຸ້ນເຂົ້າໃຈເຖິງແນວທາງນະໂຍບາຍຂອງພາກລັດເຮົາ. ເຈົ້າ ອ້າຍຈະນຳວິທີການດຳລົງຊີວິດນີ້ໄປໂຄສະນາໃຫ້ເຂົາເຈົ້າເຂົ້າໃຈຄືແນວໃດ? ເນື່ອງຈາກວ່າຂ້າພະເຈົ້າກໍໄດ້ເດີນທາງມາເທື່ອນີ້ເນາະ ເຊິ່ງກໍບໍ່ແມ່ນຄັ້ງທຳອິດ ເພາະວ່າເຄີຍເດີນທາງມາຫຼາຍເທື່ອແລ້ວ ແລະ ທຸກເທື່ອກໍໄດ້ຮັບຄວາມປະທັບໃຈທີ່ສຸດຈາກການຕ້ອນຮັບຂອງພັກ ແລະ ລັດຖະບານຂອງ ສປປ ລາວເນາະ. ເຊິ່ງຂ້າພະເຈົ້າ ໃນຊີວິດຂອງຂ້າພະເຈົ້າທີ່ໄດ້ເດີນທາງອອກໄປຢູ່ຕ່າງປະເທດນະ ເມື່ອຕອນເດີນທາງໄປຄັ້ງທຳອິດຫັ້ນ ກໍບໍ່ນຶກບໍ່ຝັນເລີຍ ບໍ່ນຶກບໍ່ຝັນວ່າຊິມີວັນນີ້ ມີວັນທີ່ ຢາກໃຫ້ ບໍ່ນຶກບໍ່ຝັນວ່າຈະໄດ້ຫວນກັບຄືນມາຢຽບແຜ່ນດິນແມ່ອີກເທື່ອໜຶ່ງ. ເພາະສະນັ້ນ ເນື່ອງໃນໂອກາດນີ້ ຂ້າພະເຈົ້າກໍຢາກຂໍຖືໂອກາດເລີຍວ່າ ຂ້າພະເຈົ້າຮູ້ສຶກຕື່ນຕັນໃຈທີ່ສຸດ ຈົນບໍ່ມີຄຳອະທິບາຍໃດທີ່ຈະສາມາດເວົ້າອອກມາໄດ້ ເພື່ອໃຫ້ມັນຖືກຕ້ອງສອດຄ່ອງກັບຄວາມນຶກຄິດຈິດໃຈ ຄວາມຕື່ນຕັນໃຈຂອງຂ້າພະເຈົ້າ ບໍ່ມີຄຳເວົ້າເລີຍ. ແລະ ກໍເມື່ອໄດ້ຮັບຄວາມຮູ້ສຶກຄືແນວນີ້ ໄດ້ປະສົບພົບເຫັນ ແລະ ກໍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກບັນດາພໍ່ແມ່ພີ່ນ້ອງຊາວລາວທີ່ຢູ່ໃນປະເທດຄືແນວນີ້ລະ ຂ້າພະເຈົ້າກໍຈະນຳເອົາສິ່ງທີ່ໄດ້ປະສົບພົບເຫັນນີ້ກັບໄປຕ່າງປະເທດ ແລະ ກໍນຳໄປບອກໄປເລົ່າໃຫ້ຜູ້ທີ່ຍັງບໍ່ມີໂອກາດໄດ້ມາ ໄດ້ມາພົບມາເຫັນສິ່ງທີ່ຂ້າພະເຈົ້າໄດ້ເຫັນແລ້ວ ແລະ ໂດຍສະເພາະຂ້າພະເຈົ້າເອງກໍໃນອາຊີບກໍເປັນນັກຂ່າວ ເພາະສະນັ້ນຈຶ່ງຈະນຳເອົາສິ່ງທີ່ໄດ້ປະສົບພົບພໍ້ຢູ່ໃນປະເທດລາວ ແຜ່ນດິນກຳເນີດຂອງຂ້າພະເຈົ້ານີ້ ໄປເຜີຍແຜ່ໃຫ້ບັນດາພໍ່ແມ່ພີ່ນ້ອງຊາວລາວທີ່ຍັງບໍ່ທັນມີໂອກາດໄດ້ມາ ໃຫ້ເຂົາເຈົ້າໄດ້ມາພົບ ໄດ້ມາເຫັນ ໄດ້ມາເຫັນວ່າແຜ່ນດິນກຳເນີດຂອງຕົນນີ້ກຳລັງມີການພັດທະນາສ້າງສາໄປຢ່າງວ່ອງໄວທີ່ສຸດ. ວ່ອງໄວທີ່ສຸດກໍເພາະວ່າຂ້າພະເຈົ້າສາມາດເວົ້າຄືແນວນີ້ໄດ້ ເພາະວ່າຂ້າພະເຈົ້າເຄີຍມາຫຼາຍເທື່ອ. ເມື່ອຄົບຮອບ 20 ປີຂອງການສ້າງຕັ້ງລະບອບ ສປປ ລາວ ຂ້າພະເຈົ້າເຄີຍໄດ້ມາຄັ້ງໜຶ່ງ ແລະ ຫຼັງຈາກນັ້ນຂ້າພະເຈົ້າໄດ້ມາອີກເລື້ອຍໆ ແຕ່ລະຄັ້ງທີ່ຂ້າພະເຈົ້າມາໄດ້ເຫັນການປ່ຽນແປງ ມີສິ່ງກໍ່ສ້າງໃໝ່ໆ ມີການພັດທະນາໄປຢ່າງຫຼວງຫຼາຍ ແລະ ໂດຍສະເພາະສິ່ງໜຶ່ງທີ່ຂ້າພະເຈົ້າໃຫ້ຂໍ້ສັງເກດຫຼາຍທີ່ສຸດ ກໍຄືການເຮັດວຽກຂອງນັກຂ່າວລາວ. ເພາະວ່າໃນຄັ້ງອະດີດທີ່ຜ່ານມາ ເມື່ອ 10 ຫຼືວ່າ 20 ປີກ່ອນນັ້ນ ຂ້າພະເຈົ້າບໍ່ເຄີຍເຫັນນັກຂ່າວຜູ້ຍິງລາວທີ່ຊິເຮັດວຽກແລ່ນໃຕ້ແລ່ນເໜືອ ສຳພາດນັ້ນສຳພາດນີ້. ຂ້າພະເຈົ້າເຄີຍເຫັນແຕ່ນັກຂ່າວຕ່າງປະເທດເຮັດວຽກຄືແນວນີ້ ແຕ່ມາເທື່ອນີ້ຂ້າພະເຈົ້າໄດ້ເຫັນນັກຂ່າວລາວ ໂດຍສະເພາະແມ່ນນັກຂ່າວທີ່ເປັນຜູ້ຍິງ ຊຶ່ງເປັນການສ້າງຄວາມປະທັບໃຈໃຫ້ແກ່ຂ້າພະເຈົ້າຫຼາຍທີ່ສຸດ. ບໍ່ຄິດເລີຍວ່າວົງການສື່ສານມວນຊົນຂອງລາວເຮົານີ້ຈະມີການພັດທະນາກ້າວໜ້າໄປເຖິງຂະໜາດນີ້. ແນວໃດກັບພັກລັດຖະບານທີ່ໄດ້ມີນະໂຍບາຍເປີດກວ້າງສຳລັບຄົນລາວຢູ່ຕ່າງປະເທດໃຫ້ກັບຄືນມາ ໃຫ້ມາຢ້ຽມມາຢາມ ຫຼືວ່າມາພັດທະນາປະເທດຊາດບ້ານເມືອງ? ອັນນີ້ແມ່ນເປັນແນວທາງນະໂຍບາຍທີ່ດີທີ່ສຸດ ທີ່ເປັນການທີ່ວ່າເດ່ມືໄປຫາຄົນລາວຢູ່ໃນຕ່າງປະເທດ ຊຶ່ງຄັ້ງໜຶ່ງໄດ້ເຄີຍໜີອອກໄປຢູ່ໃນຕ່າງປະເທດ ເນື່ອງຈາກວ່າມັນມີເຫດການທີ່ວ່າມີການປ່ຽນແປງ. ໃນການປ່ຽນແປງກໍແນ່ນອນແຫຼະວ່າມັນມີຄວາມສັບສົນ ຊຶ່ງເຮົາກໍບໍ່ຮູ້ວ່າອັນໃດເປັນອັນໃດ. ສະນັ້ນ ຫຼາຍຄົນກໍຄິດຢ້ານ ກໍເລີຍວ່າໄດ້ໜີອອກໄປຢູ່ຕ່າງປະເທດ. ແຕ່ດຽວນີ້ບ້ານເມືອງຂອງພວກເຮົາມີການປ່ຽນແປງ ມີການປ່ຽນແປງ ແລ້ວກໍທາງລັດຖະບານເພິ່ນກໍເດ່ມືໄປຫາຊາວລາວຢູ່ໃນຕ່າງປະເທດ. ສະນັ້ນ ຂ້າພະເຈົ້າເຫັນວ່າເປັນນະໂຍບາຍທີ່ຖືກຕ້ອງ ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງຄົນລາວທີ່ຢູ່ໃນຕ່າງປະເທດ ກໍຄືກັນກັບຄົນລາວທີ່ຢູ່ໃນປະເທດ. ມີຫຍັງຢາກຈະເວົ້າອີກກ່ອນນີ້ອີກບໍ່? ເຈົ້າ ຄວາມພາກພູມໃຈ ຄວາມປີຕິຕ່າງໆ. ຄວາມຮູ້ສຶກຕ່າງໆ ກໍຄືໄດ້ເວົ້າມາເມື່ອກີ້ນີ້ຫັ້ນແຫຼະເນາະ. ທຸກຄັ້ງທີ່ຂ້າພະເຈົ້າໄດ້ມາຢຽບ ຜ່ນດິນລາວ. ຄວາມຮູ້ສຶກສະເທືອນໃຈໂລດ ເມື່ອເວລາເວົ້າຫຍັງອອກມາກໍຄືນ້ອງໄດ້ເຫັນເມື່ອກີ້ນີ້ກໍເນາະ ແລ້ວກໍມັນຄວາມສະເທືອນໃຈຫຼາຍ ເຮັດໃຫ້ຈົນນ້ຳຕາຢາກໄຫຼ. ເປັນຄວາມປາບປື້ມປີຕິຍິນດີຂອງອ້າຍທີ່ສຸດ ທີ່ໄດ້ຫວນກັບຄືນມາຢຽບແຜ່ນດິນແມ່ອີກຄັ້ງໜຶ່ງ ໄດ້ມາສຳຜັດກັບຄວາມເປັນລາວຂອງເຮົາ ໄດ້ມາສຳຜັດກັບຮີດຄອງປະເພນີທີ່ເຮົາເຄີຍຢູ່ເຄີຍເຫັນມາຕັ້ງແຕ່ສະໄໝຍັງນ້ອຍໆເນາະ ແລ້ວກະບໍ່ຄິດວ່າໃນຊີວິດນີ້ຈະມີມື້ນີ້ອີກນະ. ໃນເມື່ອມີມື້ນີ້ຄືຈັ່ງຊີ້ແລ້ວ ມັນກະອະທິບາຍບໍ່ຖືກ ຄືໄດ້ເວົ້າມາຫັ້ນລະ ຕື້ນຕັນໃຈ ບໍ່ມີຄຳຫຍັງທີ່ຈະອະທິບາຍເພື່ອໃຫ້ມັນຖືກຕ້ອງກັບຄວາມຮູ້ສຶກນຶກຄິດໃນຈິດໃຈ. ເຈົ້າ ຂໍຂອບໃຈອ້າຍຫຼາຍໆ.